ໂອເຄ ເມື່ອກີ້ນີ້ເຮົາກໍດາວໂຫຼດອັນນັ້ນມາເນາະ ດາວໂຫຼດ VS Code ເຂົ້າມາແລ້ວ ກຳໃນເຮົາໄດ້ມາດາວໂຫຼດ ກຳໃນເຮົາໄດ້ມາດາວໂຫຼດໂຕ compiler ພາສາ C ນັ້ນນະ. ໂອເຄ ໄດ້ມາດາວໂຫຼດໂຕ compiler ພາສາ C ເຮົາກໍ MinGW ນີ້ນະ MinGW MinGW 64 ແລ້ວເຮົາກໍເຂົ້າມາທີ່ນີ້ MinGW 64 ໂອເຄ MinGW 64 ບິດ MinGW 64 ບິດ GNU MinGW 64 GW ໂອເຄ ໃຊ່ໆ ວ່າຈະໄດ້ມາ ອັນນັ້ນ ໃນຄຳວ່າ MinGW MinGW Minimalist GNU ນັ້ນນະ for Windows ກໍມາໃນດາວໂຫຼດ. ດາວໂຫຼດ ໂອເຄ ກໍດາວໂຫຼດແລ້ວ ເອົາເຂົ້າມາໃນໂຟນເດີມັນ ແລ້ວກໍ install install ເປີດມັນກຳ ເປີດມັນກຳໜຶ່ງ ເປີດມັນກຳໜຶ່ງ. ໂອເຄ ພໍນັ້ນແລ້ວກໍໃນ continue ໃນເສັ້ນນີ້ກໍເປີດກຳ ໂອເຄ ນີ້ອອກມາທີ່ໃດ ເຮົາອອກມາທີ່ໃດກໍເຮົາຈະໄດ້ກົດເລືອກປານ MinGW 32 GC G+ ອັນໃນໂຕໜຶ່ງເອ ແລ້ວໃນກົດມາກປານ ມາກປານຕາທີ່ install ນັ້ນນະນະ. ແລ້ວກໍອັນໃນທັງໂຕໜຶ່ງ ແລ້ວກໍມີອະໄລແທ້ GCC G++ GCC bin GCC bin GCC bin G++ ໂຕນີ້ແທງ G ໂຕນີ້ແທງໂຕໜຶ່ງ Object ໄດ້ແທງໂຕໜຶ່ງ ໄດ້ແທງໂຕໜຶ່ງ ໂອເຄ ວ່າຍາວແນວກໍ ເອົາ ວາງໄວ້ໄປແລ້ວນະ. ໄດ້ທີ່ໃນນະ apply change ແລ້ວກໍໄດ້ apply ແລ້ວກໍໄດ້ດາວໂຫຼດ ໄປກຳ. All the MinGW. ເບິ່ງໄວ້ອີກກ່ອນນະ. ຮຽບຮ້ອຍມັນຢູ່ ກໍໄມ່ໄດ້. ໂອເຄ. ໂອເຄ ບໍ່ຍາວກໍ ອັນນັ້ນ ຍາວກໍໄດ້ກົດປິດອັນນັ້ນເຮ ຍາວມານຳໄຟ ເຂົ້າມາ ມາຫາໃນນີ້ MinGW ແລ້ວກໍມັນໄດ້ເຂົ້າມາໃນບິນຕົວນັ້ນ ອັນນີ້ກັນໃນກຳ ໃນກັອບປີ້ເອົາໃນທັງໝົດ ກັອບປີ້ເອົາໃນທັງໝົດນະ ແລ້ວເອົາມາຕຽມຫາຕັ້ງແຕ່ໃນ environment ນີ້ environment editor ໂອເຄ ພໍແລ້ວເຮົາກໍມາໃນ environment variable ມາໃນ 39 ແລ້ວກໍໃນເຂົ້າທີ່ໃນ path ໃນກຳ ພະຍາຍາມໃນໃສ່ທີ່ new ພະຍາຍາມໃນທີ່ວ່າ profile ໄມ່ໃຊ່ ຕົວນີ້ຊິ ແນ່ນອນ ກຳລັງອອມໃຈດອກອັນໃນ ໄມ່ໃຊ່ລະ ດຽວ ກຳໜ້າ GW ເນັກມາທີ່ path ບໍ່ ເນັກທີ່ path ອໍ ເນັກທີ່ path ສອງກຳ ໂອເຄ ເນັກທີ່ path ສອງກຳ ພໍຍາວກໍດຽວໃດມັນເນັກທີ່ວ່າ new ໃນກຳ ພໍຍາວເນັກ control V ປ່ອຍໃສ່ MinGW bin ທີ່ອັນເຮົາກັອບປີ້ມາເມື່ອໄກນະ ແລ້ວເນັກໂອເຄ ແລ້ວເນັກໂອເຄ ແລ້ວກໍເນັກໂອເຄ ຮຽບຮ້ອຍ ກຳໃນເຮົາຈ້ຳໂດຍ ເຮົາກໍຈ້ຳໂດຍໃນ VS Code ເຮົາເນາະ ຈ້ຳປີກໃຫ້ມັນປຶດໃໝ່ ໂອເຄ VS Code ຈ້ຳປຶດໃໝ່ VS Code ເຮົາຂຶ້ນນີ້ ຈ້ຳໂດຍວ່າ ຈ້ອງປະໄລມັນໄດ້ programming ຈ້ຳໄປໃນ programming ແຕ່ຍາວກໍເຮົາຈະໄດ້ມາອັນໃດນະ ຈະໄດ້ມາ install extension ຂອງ C ແລະທັງ C++. extension ຕົວນີ້ກໍໄດ້ນີ້ນະ ຕົວນີ້ ຕົວນີ້ມັນໄດ້ install ນະ ໃກ້ໆ ຍ້ອນວ່າທີ່ເຮົາເຈົ້າ ຍ້ອນວ່າ install ໄວ້ຍາວແລ້ວ ມັນຈະເປັນ uninstall ປານໃດທາງກຳກໍມັນຈະລົບລົງໄປຄືນນັ້ນແຫຼະ ແລ້ວກໍຕັ້ງຕົວນີ້ ສອງຕົວນີ້ເຮ ແລ້ວກໍອັນນີ້ແລ້ວກໍຕັບມີ ອັນນີ້ແລ້ວກໍຕັບມີ ໂອເຄ ສອງຕົວນັ້ນເດ້ C ທັງ C++ ນັ້ນເອງ ເພື່ອກໍມາ code runner ຢ່າງອັນໜຶ່ງນະ runner ໃນຕົວຂຽວໆນີ້ ແຕ່ລະມັນໄດ້ install ຕົວນີ້ໄປ ມັນໄດ້ install ຕົວເຊິ່ງໃນຍາໂມດາວ ໃນກໍມັນໄດ້ປິດຂຶ້ນກຳໃຫ້ຂຶ້ນ ມັນປິດຂຶ້ນ ແມ່ປິດຂຶ້ນ ແມ່ປິດຂຶ້ນ ກຳໃນເຮົາໄດ້ມາຈ້ຳສ້າງໄຟລ໌ດ້ວຍອັນໜຶ່ງເນາະ ມາຈ້ຳສ້າງດ້ວຍໄຟລ໌ອັນໜຶ່ງ ໄຟລ໌ອັນເຮົາມັນນຳໜາລະ ກຳ ເຕະດ້ວຍສຸກສັກ ມັນເຕະດ້ວຍສຸກສັກ ມັນເຕະດ້ວຍສຸກສັກ ໂອເຄ Hello C ແຕ່ລະແຕ້ມ Hello ແລ້ວກໍ dot ນີ້ນະ ນັ້ນກໍໂຕຊ້ຳໄຕແນວ ເປັນດິກໄຕຂ້າງໃນ ແລ້ວກໍຈະເປັນ C C ໂຕ C ໂຕນັ້ນແຫຼະ ປອງວ່າເປັນໂຕທີ່ອັນ ເຕລັດນີ້ໃຫ້ເຄື່ອງຮູ້ວ່ານີ້ເປັນໂຄດຂອງພາສາ C ຢ່າງເຊັ່ນນັ້ນນະ ແລ້ວກໍມາສ້າງໂດຍ include ໂອເຄ ວ່າເຂົາເວີໝົດແລ້ວນະ ໂອເຄ ເອີ ເປັນຫຍັງ in main ໂອເຄ ອັນນີ້ເຮົາກໍຈ້ຳ run ດ້ວຍນະ run code ນີ້ Hello World ນີ້ອອກມາ ປອງອອກມາໂຕລິກອັນນີ້ວ່າ Hello World ອັນນີ້ກໍໂອເຄ ຮຽບຮ້ອຍ ປອງວ່າເຮົາສ້າງເຂົ້າໃນເຄື່ອງເຮົາຍາວເນາະ ໂອເຄ ມາກັນໃນເຄື່ອງກ່ອນ ໃນຢ່າງໃນສັງວ່າເພິ່ນມີຕັ້ງຢາກເພິ່ນມີອີ່ຫຍັງກໍຂຶ້ນລັດມາໄດ້ນະ ໂທ install ລົງໃນເຄື່ອງໄດ້ຢ່າງຈັ່ງໃດນະ ຂຶ້ນຕິດຕໍ່ມາຂຶ້ນໃນກຸ່ມໄດ້ເປັນຫຍັງ.